ເຈົ້າເນາະ ແນ່ນອນວ່າເຫັນປຸບກະຕ້ອງບອກກ່ອນວ່າງາມອີ່ຫຼີເນາະ ງາມອີ່ຫຼີ ແລ້ວກະເປັນລາງວັນທີ່ວ່າຊົງກຽດຫຼາຍ ທີ່ວ່າຫຼາຍໆຄົນນີ້ກະຢາກໄດ້ ແລະ ນ້ອງເອງກະຢາກໄດ້ຄອບຄອງເຊັ່ນດຽວກັນ. ຮູ້ສຶກເປັນກຽດ ແລ້ວກະດີໃຈເນາະ ທີ່ມີລາງວັນທີ່ດີ ແລ້ວກະຍິ່ງໃຫຍ່ ແລ້ວກະລາງວັນທີ່ວິເສດເນາະ ແບບນີ້ເນາະ ທີ່ບໍ່ເຄີຍມີມາກ່ອນຢູ່ໃນປະເທດລາວເລີຍເນາະ ຮູ້ສຶກຕື່ນເຕັ້ນຫຼາຍ. ສຳລັບເພງຂອງພູທີຄລັບທີ່ພວກເຮົາຄິດວ່າຈະເອົາເຂົ້າປະກວດ, ສຳລັບນ້ອງເອງຄິດວ່າຈະເປັນເພງຫອມ ແລະ Last Love ເພາະສອງເພງນີ້ໃນຕອນນີ້ກຳລັງຕິດຊາດໃນໂທລະພາບ ແລ້ວກະຄື້ນວິທະຍຸຕ່າງໆ. ກະຄືຄວາມໂດດເດັ່ນຂອງຜົນງານຂອງໂຕຂ້າພະເຈົ້າເອງນີ້ ຄິດວ່າໂດຍສ່ວນໜຶ່ງຜົນງານນັ້ນແມ່ນມາຈາກເປັນໄອເດຍ ຫຼືວ່າເປັນຄວາມຄິດຂອງຕົວເອງ ຂອງຂ້າພະເຈົ້າເອງ ໄດ້ມີການປະກອບສ່ວນເຂົ້າຢູ່ໃນລາຍການ ເພື່ອໃຫ້ລາຍການນັ້ນອອກມາໃນລັກສະນະທີ່ເປັນຕົວຂອງຂ້າພະເຈົ້າເອງ ແລະ ກໍທັງໝົດນັ້ນກໍແມ່ນໄດ້ຈາກການທີ່ຂ້າພະເຈົ້ານັ້ນໄດ້ໄປສຶກສາຄົ້ນຄວ້າກ່ຽວກັບເລື່ອງຂອງບ້ານເຮົານີ້ແຫຼະ ວ່າເພິ່ນມັກຈະຢາກຈະຟັງລາຍການແບບໃດ ພວກເຮົາກໍໄດ້ໄປສຶກສາ ແລ້ວກໍຄົ້ນຄວ້າກັນມາ. ຄັນໄດ້ກໍພູມໃຈແຫຼະ ຄືຮູ້ສຶກວ່າຊົງກຽດ ເຮົາກໍເປັນ ແຕ່ຖ້າບໍ່ໄດ້ກໍເປັນແຮງຜັກດັນສຳຄັນອີ່ຫຼີ. ສຳລັບງານ Lao Entertainment Award ເປັນທາງການກໍຄືວ່າມີການຖະແຫຼງຂ່າວອອກທາງໂທລະພາບ, ອອກສື່ສິ່ງພິມຫຼາຍໆຢ່າງ ກໍໄດ້ຮູ້ຂ່າວໆ ເຊິ່ງວ່າໄດ້ຮັບການຊີ້ນຳພາຍໃຕ້ການນຳຂອງກະຊວງຖະແຫຼງຂ່າວ ແລະ ວັດທະນະທຳ. ໃນເມື່ອວ່າຜົນງານຂອງອ້າຍແມັກໄດ້ສົ່ງເຂົ້າໄປ ແລະ ບໍ່ໄດ້ລາງວັນ, ອ້າຍແມັກກໍພູມໃຈ, ຍິ້ມ, ຍິ້ມໃຫ້ກັບຕົນເອງ, ຍິ້ມໃຫ້ກັບຜົນງານຂອງຕົນເອງ ແລະ ກໍດີໃຈກັບເພື່ອນໆ ນ້ອງໆ ທີ່ໄດ້ລາງວັນ ທີ່ມີຜົນງານດີ. ແລະ ໃນມື້ນີ້ເຮົາກໍໄດ້ມາຟັງຄຳຄິດຄຳເຫັນຂອງເຫຼົ່າບັນດາສິນລະປິນກັນໄປແລ້ວ. ມື້ອື່ນ ແລະ ມື້ຕໍ່ໆໄປ ເຮົາຈະມາຟັງມາຮັບຮູ້ຄຳຄິດເຫັນຂອງທ່ານອື່ນໆກັນ. ສ່ວນຈະເປັນໃຜກັນແດ່ນັ້ນ ກໍຕ້ອງຕິດຕາມກັນໄດ້ໃນເວລາ 18 ໂມງ 55 ເຖິງເວລາ 19 ໂມງທຸກໆມື້ທາງໂທລະພາບລາວສະຕາ.